ເຕັມອັດຕາໃນຕອນນີ້. ເອົາລະພີ່ນ້ອງ, ຄັນຮູ້ໃນເປັນແບບນີ້ແລ້ວ, ແນ່ນອນ ທະຫານຢູເຄຣນເຂົາພ້ອມຮັບມື. ມຶງຊິມາແນວໃດກໍມຶງມາໂລດ. ແຕ່ວ່າປາກົດວ່າ ທະຫານຢູເຄຣນຖະຫຼົ່ມເຂົ້າໄປໄຄເມຍ ມື້ຄືນນີ້ບໍ? ຈັກຍິງມາແຕ່ໃສບໍ່ຈັກ, ຕົກໃສ່ໄຄເມຍ ຕູມຕາມ ຕູມຕາມ ພີ່ນ້ອງ. ແໝ ມັນຊິມາທາງນີ້ບໍ ຫຼືໄປທາງໃດ? ສະບາຍດີ ສິລິປັນຍາ. ນີ້ແຫຼະ ອັນນີ້ເປັນຈຸດສຳຄັນ, ຈຸດຍຸດທະສາດ ຊິຫຼອກໃຫ້ທະຫານຣັດເຊຍນັ້ນປົບໜ້າປົບຫຼັງ. ເດືອນທີ່ຜ່ານມາ ຕອນເດືອນ 1 ນີ້ ເດືອນນັ້ນ December ນີ້ນະ ເດືອນ 12 ທີ່ຜ່ານມານີ້ນະ ທັນວາທີ່ຜ່ານມານີ້ເນາະ ພີ່ນ້ອງ, ມັນກໍເວົ້າວ່າຈະຍຶດບັກມຸດໃຫ້ໄດ້. ສຸດທ້າຍມັນຍຶດບໍ່ໄດ້, ຍຶດບໍ່ໄດ້ແລ້ວຍັງມາຖືກທະຫານຢູເຄຣນຖະຫຼົ່ມຕາຍອີກເປັນ 500-600 ນີ້ ຊົ່ວໂມງດຽວອັນນັ້ນນະ. ເຄຣມິນາບໍ ແມ່ນເມືອງອີ່ຫຍັງ ມັນສະຫຼອງປີໃໝ່ກັນຢູ່ຫັ້ນ ຕາຍຄືໝາພີ່ນ້ອງ. ທະຫານຣັດເຊຍ ມັນກະໂທດທະຫານຜູ້ເລັກຜູ້ນ້ອຍວ່າ ເປັນນຳສູບໍ່ປິດມືຖື ມັນວ່າ. ເຈົ້າຊິປິດມືຖື ຫຼືບໍ່ປິດມືຖືນະ, ຢູເຄຣນເຂົາປັກໝຸດໄວ້ແລ້ວວ່າ ເຂົາສືບຂ່າວມາແລ້ວວ່າ ມັນໄປສະຫຼອງກັນຢູ່ທີ່ນັ້ນ. ມຶງຊິປິດຫຼືບໍ່ປິດ ເຂົາກໍຍິງຖືກ ເພາະວ່າເຂົາມີຈຸດ ເຂົາມີລິມາຊາຍໃນແຜນທີ່ພໍແຮງແລ້ວ. ເຂົາຍິງໄປໃສ່ນັ້ນ ເຂົາມີດາວທຽມຈັບແລ້ວ. ມັນບໍ່ໄດ້ກ່ຽວກັບວ່າມີມືຖືຫຼືບໍ່ມີມືຖືພີ່ນ້ອງ, ມັນກ່ຽວວ່າເຄື່ອງທີ່ຍິງໄປນັ້ນ ມັນຢູ່ໃນແຜນທີ່. ເຂົາຊິໃຫ້ມັນລົງຈຸດໃດ? ເຂົາສັ່ງມັນບອກໃຫ້ມັນລົງຈຸດນີ້. ໃນແຜນທີ່ດາວທຽມມັນກໍບອກວ່າ ມີບິວດິງຫຼັງນີ້ຢູ່ໃນຈຸດນີ້ ເຫັນບໍ່? GPS ມັນບອກ ຄືເຮົາໄປເຮືອນຜູ້ນັ້ນໄປເຮືອນຜູ້ນີ້ນີ້ ເຮົາບອກນຳເບີບ້ານເທົ່ານີ້ ຖະໜົນນັ້ນ ເປະໂລດ ໄປຮອດນະ ມັນກໍບອກເປະໂລດ. ເອີ ຂ້າພະເຈົ້າບໍ່ຈັກດອກທາງ ໃນກຸງເທບໃນໃສກໍແລ້ວແຕ່ ບີບ GPS ນີ້ມັນບອກໄປຄັກເປະໂລດເດ້ ເຖິງໜ້າປະຕູບ້ານໂລດ. ໄປເມກາຄືກັນ ຕີເລກບ້ານ ຕີຖະໜົນ ຈັກມັນຮູ້ໄດ້ຈັ່ງໃດ ຮອດແລ້ວມັນວ່າ ໄປຮອດບ່ອນແລ້ວເດ້. ອັນນີ້ແຫຼະ ອັນລະບົບນີ້ແຫຼະທີ່ມັນຈັດການນັ້ນພີ່ນ້ອງ. ເລື່ອງບັນຫາຢູເຄຣນ ກະຕິດຕາມຕໍ່ໄປໃນເດືອນຊິມານີ້ ເດືອນນີ້ກະຄືຊິບໍ່ທັນມີຂ່າວຫຍັງປານໃດດອກ ແຕ່ວ່າເດືອນ 2 ເດືອນມົກກະລາ ແມ່ນ ST ແມ່ນແລ້ວ 47 48 ປີແລ້ວ ພວກນີ້ມັນ ໃຫ້ຕິດຕາມພາຍໃນເດືອນ 2 ມັນຊິລຸກແນວໃດກະຕິດຕາມເບິ່ງວ່າຣັດເຊຍຊິເຮັດໄດ້ບໍ່. ຢູເຄຣນເຂົາກໍຕຽມຮັບມື. ບາດນີ້ມາຍ້ອນບັນຫາມາໃສ່ປະເທດລາວ. ລາວນີ້ດຽວນີ້ເພື່ອນບ້ານຂອງລາວ ກໍເຫັນຜົນປະໂຫຍດຢູ່ໃນລາວນີ້ ຈະໄດ້ວິທີຫາກິນ ວິທີຈະຄ້າຂາຍໄດ້ຕອນລາວບໍ່ຈັກທີບຈັກແດນນີ້ແຫຼະ ຕ້ອງສວຍໂອກາດມັນ. ດັ່ງນັ້ນຕ້ອງເຂົ້າຫານາຍໃຫຍ່ມັນ ຕ້ອງອໍເຊາະອອມຊອມກັບນາຍໃຫຍ່ມັນ ພໍຊິໄດ້ກິນໄດ້ຢາກ ເຂົາວ່າກັນຈັ່ງຊີ້ພີ່ນ້ອງ. ພວກກິນພວກຢາກນີ້ບໍ່ຄຳນຶງເຖິງວ່າຖືກຫຼືບໍ່ຖືກ ຜິດຫຼືຖືກ ປະຊາຊົນຊິເປັນຈັ່ງໃດບໍ່ສົນ ກູໄດ້ຄ້າຂາຍ ກູໄດ້ຮ່ວມມື ກູໄດ້ກິນ ພໍ ກູເຂົ້າໄປຫາພວກນີ້ ໂຈນພວກນີ້ ນັ້ນ ມັນເປັນແບບນີ້. ແຕ່ວ່າພວກກຸ່ມກຳອຳນາດໃນປັດຈຸບັນນີ້ ມັນແມ່ນອິດທິພົນຂອງຄຳໄຕ ນາມສະກຸນສີພັນດອນ ອັນນີ້ກຳ ທັງລູກທັງຫຼານ ທັງພັກທັງພວກ ມັນກຳອຳນາດ. ພວກນີ້ມັນກຳເສດຖະກິດ. ນາຍທຶນໃຫຍ່ທີ່ເປັນປີກຫາສາວົກຂອງມັນ ກໍຄືອີດາວເຮືອງ ກະເປົາເງິນຂອງມັນ. ກຸ່ມຄຳໄຕໃນພາກໃຕ້ ມັນກຸມໝົດ ມັນຂາຍເບິດແຜ່ນດິນ. ຄົນທີ່ບໍ່ແມ່ນເຈົ້າຂອງປະເທດ ມາຍຶດປະເທດແລ້ວຂາຍ ມັນຈະເປັນຕາເສຍໃຈບໍ່ພວກເຈົ້າ? ເສຍໃຈບໍ່ ຫຼືບໍ່ເສຍ? ຄົນລາວພວກເຈົ້າຢູ່ໃສ? ພວກເຈົ້າບໍ່ມີຄວາມຮູ້ສຶກຈັກດີ້ບໍ? ພວກເຈົ້າບໍ່ມີຄວາມເຂົ້າໃຈຈັກດີ້ບໍ? ແກວຂາຍແຜ່ນດິນຂອງລາວນີ້ນະ ດີບໍ່ໃຈນີ້ ຫຼືບໍ່ພໍໃຈ? ກໍຢູ່ໃນໃຈພວກເຈົ້າ ລູກຫຼານຜູ້ຟັງຜູ້ຊົມ. ລຸງສຸນທະລາບອກໃຫ້ຄັກແນ່ແລ້ວວ່າ ຜູ້ຂາຍປະເທດນັ້ນບໍ່ແມ່ນຄົນລາວ. ຄົນລາວເຂົາຊິບໍ່ຂາຍ, ເຂົາຊິຫວງແຫນແຜ່ນດິນໄວ້ໃຫ້ລູກໃຫ້ຫຼານຜູ້ເກີດໄດ້ໃຫຍ່ລຸນ ຄືພະເຈົ້າແຜ່ນດິນລາວ. ເພິ່ນບໍ່ຂາຍຈັກແຫ່ງ. ເພິ່ນປົກປ້ອງຕໍ່ສູ້ມາເທົ່າໃດເຊັ່ນຄົນ, ເອົາເລືອດຫຼັ່ງໄຫຼທາແຜ່ນດິນ, ເທິງຄໍຊ້າງຄໍມ້າ, ໃຫ້ເຫຼືອແຜ່ນດິນລ້ານຊ້າງຕອນນີ້ໄວ້ໃຫ້ລູກໃຫ້ຫຼານ. ແລ້ວພວກເຈົ້າຫາກໍເກີດປະຫຼອດລອດທ້ອງແມ່ອອກມາ, ມາໂຈມຕີດ່າວ່າ. ພວກເຈົ້າບໍ່ອາຍຊາດພວກເຈົ້າບໍ? ຄັນພວກເຈົ້າບໍ່ຈັກ, ພວກເຈົ້າຊິໄປຫຼົງເຊື່ອໂຈນໂຄສະນາຊວນເຊື່ອນີ້ຫວາ? ອັນນີ້ແຫຼະ ຢາກໃຫ້ເຂົ້າໃຈ, ຢາກໃຫ້ຄິດພິຈາລະນາ, ຢາກໃຫ້ຕຶກຕອງ. ການກະທຳຂອງຄົນພວກນີ້, ໂຈນກຸ່ມນີ້, ມັນແລກເອົາແຕ່ປະໂຫຍດເທົ່ານັ້ນ. ທາງລົດໄຟ, ທະນາຄານ, ເງິນເຟີ້, 600 ກີບຕໍ່ 1 ບາດ. ພວກເຈົ້າເຄີຍເຫັນບໍ່? ສະໄໝພະອານາຈັກລາວວ່າຕົກຕ່ຳສຸດ ກໍບໍ່ໄດ້ເປັນປານນີ້. ຕອນລຸງສຸນທະລາໃນປີ 1960 25 ກີບຕໍ່ 1 ບາດ. ອັນນັ້ນມັນຕົກສຸດໆ, ແຕ່ 4 ກີບຕໍ່ 1 ບາດນີ້ເຄີຍມີ. ເຫັນບໍ່? ຄວາມແຕກຕ່າງ ບໍ່ແຕກຕ່າງບໍ່? ດຽວນີ້ 600 ແຕ່ກ່ອນ 25 ກີບຕໍ່ 1 ບາດ. ນີ້ມັນແຕກຕ່າງຕົວະ. ອຳນາດຊື້ ດຽວນີ້ເຟີ້ໝົດ, ເງິນສ່ຳເຈ້ຍ ຊື້ຫຍັງກໍບໍ່ພໍ, ຫາຍແວັບ, ເພາະວ່າເງິນບາດສູງ, ເງິນລາວຕ່ຳ, ເງິນເຟີ້, ສ່ຳເຈ້ຍກະດາດ. ມີໃບຮ້ອຍ ໃບແສນ ໃບ 200,000 300,000 ກໍຊິມີຕໍ່ໄປ. ອັນນີ້ແຫຼະພີ່ນ້ອງ, ຄວາມຈິງມັນປາກົດຂຶ້ນມາແລ້ວ. ການປົກຄອງຂອງພວກນີ້ນະ ມັນເອົາແຕ່ລູກແຕ່ຫຼານ, ແຕ່ພັກແຕ່ພວກມັນ, ມັນບໍ່ໄດ້ເຫັນແກ່ຊາດບ້ານເມືອງອັນໃດ. ຂ້າພະເຈົ້າເວົ້າຢູ່ຈອກໆວ່າ ສູຊິປ່ຽນກໍປ່ຽນໄດ້, ສູຊິແກ້ກໍແກ້ໄດ້, ເພາະວ່າມັນຕົກຍຸກທີ່ວ່າພໍ່ແມ່ຕາຍໄປເບິດແລ້ວ, ເຫຼືອແຕ່ລຸ້ນນ້ອຍ. ຄືຂ້າພະເຈົ້ານີ້ 70 ປີນີ້ແມ່ນລຸ້ນນ້ອຍໄດ໋ພີ່ນ້ອງ, ລຸ້ນສອງໄດ໋, ລຸ້ນສາມນັ້ນປາກົດວ່າຊິບໍ່ຮູ້ຫຍັງປານໃດ, ລຸ້ນ 50 ນີ້ ເພາະວ່າມັນເກີດຂຶ້ນມາໄດ້ແຕ່ອາຍຸ 3 ປີຊື່ໆ, ມັນຈະບໍ່ຮູ້ຫຍັງ. ແຕ່ລຸ້ນ 70 ນີ້ ເຫັນກັບຕາ, ເຫັນທຸກຢ່າງ. ຂ້າພະເຈົ້າຈຶ່ງມາເວົ້າສູ່ຟັງ, ອະທິບາຍລູກ, ອະທິບາຍຫຼານໃຫ້ຟັງ. ຄັນຄົນອາຍຸ 50 ດຽວນີ້ມັນປົກຄອງ 47 48 ປີມາແລ້ວ, 50 ປີມາແລ້ວ, ແລະຊິຮູ້ຫຍັງລະຄົນ 50? ຫາກໍໄດ້ມື້ດຽວ, ເກີດຂຶ້ນມາມື້ດຽວ, ບໍ່ຮູ້ຫຍັງ. ໃຜເຂົ້າມາ, ໃຜເປັນຫຍັງກໍບໍ່ຮູ້. ຄົນມັນຊິຈື່ນັ້ນໄດ້, ຈື່ນີ້ໄດ້, ຈຳນັ້ນໄດ້, ມັນຕ້ອງອາຍຸ 12 ປີຂຶ້ນເມືອ ຫາ 15 ປີ ຈັ່ງຊິຈົດຈຳນັ້ນນີ້ໄດ້, ຈັ່ງຊິເຂົ້າໃຈນັ້ນນີ້ໄດ້. ແລະຂ້າພະເຈົ້າໃນຕອນນັ້ນ, ຂ້າພະເຈົ້າ 21 ປີແລ້ວ, ເປັນຜູ້ໃຫຍ່ແລ້ວ, ມີຄວາມຮູ້ຄວາມຫຼັກແລ້ວ, ຮຽນຈົບມັດທະຍົມແລ້ວ, ພີ່ນ້ອງ, ມັນກໍຮູ້ແລ້ວບໍ? ພາສາຝຣັ່ງເສດກໍເວົ້າໄດ້ແລ້ວ, ເບິ່ງຂ່າວໂລກ, ອ່ານຄົນອອກ, ເຂົ້າໃຈເລ່ຫຼ່ຽມການເມືອງແລ້ວພີ່ນ້ອງ, ຮອດຫັ້ນແລ້ວ. ແຕ່ເຂົາເຈົ້າບໍ່ໄປຫຼົງໄຫຼນຳລັດທິອັນນີ້ ເທົ່ານັ້ນຊື່ໆ. ບໍ່ມັກ ເກີດຂຶ້ນມາມັນບໍ່ມັກໂລດ ບໍ່ມັກຮອດການນຸ່ງ ການຖື ການເວົ້າ ການວ່າ ມັນພະຍາຍາມມາບິດເບືອນພາສາລາວ ປ່ຽນແປງໄປຫຼາຍຢ່າງ. ຄວາມເວົ້າຄູ່ມື້ນີ້ທີ່ພວກມັນລົມກັນນັ້ນ ເປັນພາສາເຊື່ອງ ເປັນພາສາທີ່ບໍ່ໄດ້ຖືກຄວາມລາວໃດ໋ ພີ່ນ້ອງເດ້ ຫຼາຍຢ່າງໃດ໋ ມັນບໍ່ຖືກເດ້. ເຫັນບໍ່? ອັນລະແມ່ນວ່າ ມັນວ່າ ອັນນັ້ນກໍເປັນຄຳມັນເສີມຂຶ້ນມາ. ໂທຍ ກໍແມ່ນຄວາມແກວ ບໍ່ແມ່ນຄວາມລາວ. ເຫັນບໍ່? ມັນມີຫຼາຍຢ່າງທີ່ມັນປ່ຽນ ໂຕ ຣ ມັນກໍຕັດຖິ້ມ. ດຽວນີ້ມັນຄົນເວົ້າຫຼາຍ ທ້ວງຫຼາຍ ມັນກໍເອົາກັບຄືນມາ. ໂຕ ຖ ປິ່ນຫົວເຂົ້າໃນ ມັນກໍປິ່ນຫົວອອກນອກ ເປັນເລກ 7. ອັນນັ້ນເລກ 7 ປິ່ນຫົວອອກນອກ ປິ່ນຫົວເຂົ້າໃນນະເປັນໂຕ ຖ ພີ່ນ້ອງ. ມັນເອົາເລກ 7 ມາເປັນໂຕ ຖ. ຄວາມບິດເບືອນຂອງມັນນະຫຼາຍຢ່າງພຸ້ນນະ ພີ່ນ້ອງພວກນີ້ນະ ເຫັນບໍ່? ເລກ 7 ເລກ 8 ໂຕ ກ ຫາງຍາວ ມ້ວນກໍເປັນເລກ 8 ຫາງຍາວໄປຊື່ໆເປັນເລກ 7 ພີ່ນ້ອງ ແຕ່ມັນເອົາມາເປັນໂຕ ຖ ມັນບິດເບືອນເດ້. ດຽວນີ້ປາກົດວ່າແປ້ນພິມມັນຂຽນຖືກຢູ່ ບໍ່ເປັນໂຕ ຖ ແບບນັ້ນແລ້ວ ຄືຊິແມ່ນນາຍຄູອາຈານເຂົາປ່ຽນຄືນ ເຮັດໃຫ້ຂຽນໂຕ ຖ ຖືກ ດຽວນີ້ນະ. ກໍດີໃຈນຳຢູ່ ພວກແກ້ໄຂນັ້ນ ເຂົາແກ້ໄຂຫຼາຍຢ່າງ ຄວາມເປັນລາວຂອງເຂົາກໍຍັງມີຢູ່ ດີກວ່າມັນຊິເປັນແກວ ແກວລ້າງສະໝອງມັນຫຼາຍຈົນມາຂຽນຫຍັງບໍ່ຖືກ. ກໍເຮັດແນວໃດ? ບັກຄຳໄຕກໍແກວ ບັກໄກສອນກໍແກວ ມັນຊິໃຫ້ມັນເປັນລາວ 100 ຂ້ອຍນີ້ເປັນລາວໜ້ອຍເປີເຊັນເດ້. ຖືກ ມຶງຊິເວົ້າແນວໃດກໍວ່າເຖາະ ນາມສະກຸນພົມວິຫານບໍ່ມີໃນປະເທດລາວ ບໍ່ມີ ເຫັນບໍ່? ມັນບໍ່ມີ ແຕ່ມັນອຸປະໂລກຂຶ້ນ ມັນອຸປະໂລກຂຶ້ນ ພີ່ນ້ອງ. ດັ່ງນັ້ນແຫຼະ ປະເທດລາວເຮົາແບ່ງແຍກແຕກແຫງກັນ ຍ້ອນຄົນກຸ່ມນີ້ສ້າງຄວາມແຕກແຍກບິດເບືອນ ສ້າງຄວາມກຽດຊັງ. ຂ້າພະເຈົ້າເວົ້າແລ້ວເວົ້າອີກວ່າ ການແກ້ໄຂບັນຫາຊາດລາວໃຫ້ຫຼຸດຈາກໜີ້ຈາກສິນນັ້ນງ່າຍ. ງ່າຍແບບໃດ? ຍັງບໍ່ຊ້າ ຍັງບໍ່ສວຍ ເພາະວ່າປະເທດລາວນັ້ນເປັນປະເທດທີ່ອຸດົມສົມບູນໃນທຳມະຊາດ, ສະຖານທີ່ທ່ອງທ່ຽວ. ຖ້າບໍລິຫານເປັນ, ຈັດການເປັນ, ນິໄສກິລິຍາມາລະຍາດຮັບຕ້ອນດີ, ການເມືອງບໍ່ໃຫ້ມາລັງຄວານ ແລະ ບໍ່ໃຫ້ມາຈອບຈັບຜິດ, ປະເທດລາວຄົນຈະຫຼັ່ງໄຫຼມາຫຼວງຫຼາຍໄພມາກ, ເສດຖະກິດຈະຫຼັ່ງໄຫຼເຂົ້າ, ສົ່ງເສີມການສຶກສາ, ສົ່ງເສີມການທ່ອງທ່ຽວ, ສົ່ງເສີມການເມືອງໃຫ້ເປັນປະຊາທິປະໄຕ, ສົ່ງເສີມເສດຖະກິດ ໃຫ້ນັກລົງທຶນຂອງຄົນລາວໄດ້ມາມີບົດບາດໃນການບ້ານການເມືອງການປົກຄອງ, ລາວກໍພົ້ນຈາກຄວາມທຸກຍາກໄດ້ງ່າຍດາຍ. ປະເທດທີ່ເຂົາເຈົ້າລົ້ມຈົມມາພໍແຮງແລ້ວຄືຍີ່ປຸ່ນ, ນິວເຄລຍທຳລາຍຈົນແປນເອີດເຕີດ, ແຕ່ເຂົາຍັງສາມາດກັບຄືນມາເປັນທີ່ເຂັ້ມແຂງທາງດ້ານເສດຖະກິດໄດ້, ຍ້ອນວ່າເຂົາມີຈິດໃຈຄວາມເປັນຊາດ. ແຕ່ເມື່ອວ່າພວກນີ້ມັນເປັນຈິດໃຈຂອງທາດນິຍົມ, ຄວາມເຊື່ອໃນຜູ້ທີ່ໃຫ້ອຳນາດມັນ ຄືບັກໂຮຈິມິນ, ຜູ້ໃຫ້ອຳນາດມັນ, ຜູ້ຍົວະເຍົ້າໃຫ້ພວກມັນໄດ້ມີອຳນາດນັ້ນ, ພວກມັນຕິດໜີ້ບຸນຄຸນບັກໂຮຈິມິນ. ເລື່ອງລັດທິທາດນິຍົມນີ້ ມັນຈຶ່ງຕົກເປັນທາດຊາດອື່ນ, ປາກບໍ່ໄດ້ໄອບໍ່ດັງ. ຄົນໃນປະເທດ ມັນບໍ່ສົ່ງເສີມໃຫ້ປາກໃຫ້ເວົ້າ, ມັນບໍ່ໃຫ້ຄັດຄ້ານ, ມັນບໍ່ໃຫ້ຕໍ່ວ່າຕໍ່ຂານເພື່ອຜົນປະໂຫຍດຂອງຊາດ. ອັນນີ້ແມ່ນເຫດຜົນຫຼັກຂອງຄວາມລົ້ມເຫຼວ ພີ່ນ້ອງ. ຖ້າຄົນບໍ່ເປັນໂຕເອງແລ້ວນະ, ມັນຊິເຮັດຫຍັງໄດ້? ແມ້ແຕ່ຄອບຄົວນີ້, ຖ້າຄອບຄົວ, ຫົວໜ້າຄອບຄົວບໍ່ເປັນໂຕເອງ, ກໍໄປບໍ່ໄດ້ພີ່ນ້ອງ, ເດີນບໍ່ໄດ້, ຄອບຄົວຈະທຸກຍາກປາກໝອງ. ຊາດຄືກັນ, ຖ້າຊາດບໍ່ເປັນໂຕເອງ, ຕ້ອງນິ່ງເອື້ອຍໃສ່ຊາດອື່ນ, ອັນໃດກໍຕ້ອງແມ່ນຫວຽດນາມ, ອັນໃດຕ້ອງແມ່ນຫວຽດນາມ, ອັນໃດກໍຕ້ອງແມ່ນຈີນ. ຊິສ້າງປະເທດ, ສ້າງຕຶກ, ສ້າງກາສິໂນກໍຕ້ອງແມ່ນຊາດອື່ນນັ້ນ. ຢາກຕັ້ງກາສິໂນ